ຈະໄດ້ເຊື້ອເຊີນມາເປັນໝໍພອນ. ຂ້າພະເຈົ້າຂໍສາລະພາບວ່າ ຂ້າພະເຈົ້າບໍ່ແມ່ນໝໍພອນອາຊີບ. ຄັນຖ້າເວົ້າແນວໃດຜິດ ບໍ່ຄັກບໍ່ແນ່ ຂໍໂທດລ່ວງໜ້າ, ແຕ່ຂ້າພະເຈົ້າຈະເວົ້າດ້ວຍຄວາມຈິງໃຈ ແລະ ຄວາມຮັກແພງນັບຖືຄຸນພໍ່ສຸກມື້ນີ້ ຊຶ່ງວ່າເຮົາສະຫຼອງສະເຫຼີມ. Je voudrais dire quelques mots en français. Nous sommes très heureux, la présidente et nous-mêmes, nous sommes très heureux d'accueillir nos amis françaises et français qui ont fait le sacrifice, parce qu'il fait froid, de venir parmi nous pour nous tenir compagnie et entourer notre père Luc avant de faire le cérémonial. C'est normalement un cérémonial traditionnel, professionnel, mais je ne le suis pas du tout. Je ne suis qu'un monsieur ayant enseigné un peu la philosophie, mais je m'engage quand même à dire quelque chose dans ce sens-là, en poésie ancienne, comme je le disais tout à l'heure. Et c'est pour souhaiter, voilà. Et en même temps, aujourd'hui, nous fêtons encore une fois le premier anniversaire de la disparition de notre cher et respecté père Boulot Antoine, qui nous a quittés il y a un an, un père Oblat de Marie Immaculée, qui était très dévoué pour nous et aussi pour beaucoup de paroisses françaises que vous connaissez. Donc, le Bassi, c'est le nom de la cérémonie traditionnelle ancestrale du Laos, est destiné à féliciter quelqu'un qui a réussi un grand exploit artistique, philosophique, sportif, et cetera. Mais en même temps pour souhaiter à quelqu'un qui va faire un long voyage, réussite et beaucoup de bienfaits dans ses projets. Donc, c'est le père Souk qui vient de traverser l'océan universitaire avec succès. Et maintenant, il va traverser les océans jusqu'au Laos. On lui souhaite beaucoup de succès et surtout beaucoup de succès en tant qu'apôtre portant l'évangile à nos compatriotes laotiens là-bas, avec toute sa science et sa bonté, sa générosité et son sourire. On peut applaudir pour le père. ອີກຄັ້ງໜຶ່ງ ຂ້າພະເຈົ້າຂໍໂທດ ຖ້າບໍ່ເປັນໝໍພອນ ອາດຈະມີໝໍພອນອາຊີບໃນນີ້ ແຕ່ວ່າຂ້າພະເຈົ້າບໍ່ໄດ້ເວົ້າຕາມທີ່ຂ້າພະເຈົ້າໄດ້ແຕ່ງມາເດີ ແຕ່ງມາດ້ວຍຄວາມພໍໃຈ ແລະ ຄວາມຮັກແພງ ແລະ ນັບຖືພໍ່. ສີສີ ໄຊຍະມັງຄະລະ ສຸຂະສະຫວັດດີ ວັນນີ້ເປັນວັນຊອບ ປະກອບດ້ວຍຍາມດີ ວັນນີ້ເປັນວັນປະເສີດເລີດລ້ຳ ລື່ນລົ້ນເຫຼືອປະມານ ນັກປາດສາດສະດາຈານ ມານັ່ງຄຸຍຫານເລກ ເປັນເອກະພາບເຫັນວ່າ ເປັນວັນມະຫາໂຊກ ວັນຫາຍໂສກ ສັບພະໂລກຄາ ຝຸງພີ່ນ້ອງເຖົ້າແກ່ລຸງຕາ ຈຶ່ງໄດ້ພາກັນມາທຳລາບາສີຜູກແຂນເອົາເຈົ້າ. ມັນໜາວ ມັນໜາວ. De revenir et de regagner leur place chez le Père, car nous croyons dans les traditions anciennes qu'on a 32 parties d'esprit qui parfois peuvent s'égarer dans la nature. Aujourd'hui, on rappelle ces esprits pour qu'ils reviennent reprendre leur place chez le Père. ຜູ້ຂ້າຈຶ່ງມາຄູນຂວັນເຈົ້າ ໃຫ້ສູງຂຶ້ນທຽມຟ້າ ໃຫ້ມີວາດສະໜາເປັນມະຫາສາດສະດາຈານ ມີພີ່ນ້ອງລູກຫຼານໄຫຼຫຼັ່ງມາຟັງຄຳສິດສອນ ທັງມີລິດເດດກ້າ ປາບແຜ່ໝູ່ມານນານາ ມາເດີຂວັນເດີ. ບັດນີ້ຜູ້ຂ້າຈະຜູກແຂນເອົາເຈົ້າ ຕາມຮີດຄອງເຖົ້າແກ່ບູຮານ ໃຫ້ເຈົ້າໝັ້ນປານຫີນແດງ ໃຫ້ເຈົ້າແຂງປານຫີນລາດ. ໃຫ້ເຈົ້າໝັ້ນຄືຕໍ ຢ່າໄດ້ຫັກ ໃຫ້ເຈົ້າໝັ້ນຄືຫຼັກ ຢ່າໄດ້ຄົນ ມາເຢີຂວັນເອີຍ. ບັດນີ້ຜູ້ຂ້າຈະເອົາຝ້າຍຂາວສະອາດສົດໃສ ມາຜູກແຂນຂອງເຈົ້າ, ຜູກເບື້ອງຊ້າຍໃຫ້ເຈົ້າມາ, ຜູ້ເບື້ອງຂວາໃຫ້ເຈົ້າຢູ່. ຄຳວິງວອນໄຫວ້ພະອົງເຈົ້າ ຜູ້ເປັນກົກເຄົ້າ ແລະ ປາຍແຫ່ງຊີວາ ຜູ້ໄດ້ສ້າງສາ ແລະ ຄຸ້ມຄອງໂລກາ ຈົ່ງຊົງສະເດັດມາ ກະລຸນາໂປດໃຫ້ພຸດພໍ່ ມີອາຍຸໝັ້ນຂວັນຍືນຫຼາຍຟ້າຫຼາຍປີ ທັງຢູ່ເຢັນເປັນສຸກ ຫາຍທຸກຫາຍໂສກ ຫາຍໂລຄານານາປະການ ທັງທຳວຽກທຳງານໃນພະຄຣິສຕະຈັກ ແລະ ສັງຄົມລາວເຮົາ ໂດຍສະດວກ ແລະ ໄດ້ໝາກໄດ້ຜົນ ທັງມຸ່ງມາດປາດຖະໜາ ທັງໂມທະນາຄຸນອົງພະບິດາ ອົງພະບຸດ ແລະ ອົງພະຈິດ ທີ່ເປັນພະເຈົ້າອົງດຽວຂອງເຮົາທັງຫຼາຍ ມາເຢີກ່ອນເດີ. ອາຍຸ ວັນນະ ສຸຂະ ພະລະ ປາດຖະໜາສິ່ງໃດໃຫ້ໄດ້ສົມຫວັງດັ່ງໃຈປອງແດ່ເທີ້ນ. ຢູ່ພຸ້ນແລ້ວ ບ່ອນເຮົາໄປ. Tout d'abord, mes remerciements vont à Dieu qui m'a donné l'occasion d'étudier sa souffrance. Merci à Dieu et je le prie pour obtenir de lui la grâce d'utiliser mes reconnaissances pour ceux qui en ont besoin. Je dédie ma thèse à l'Église catholique laotienne. Je voudrais remercier mon ancien évêque, Monseigneur Jean Someng Vorachat, qui m'a envoyé pour mes études à Toulouse, pas seulement pour me faire progresser, mais aussi surtout pour l'Église de Laos. Ma sincère gratitude à Monseigneur Jean-Marie Vianney Rida Intira, mon évêque actuel, qui m'a encouragé. Je suis très reconnaissant envers tout le comité laotien en France, en particulier le comité laotien d'Île-de-France qui vient de Orléans, à Lille, et Paris, et autour de Paris, et à tout le monde qui est présent aujourd'hui, le frère catholique et bouddhiste. Oui, oui, le comité vietnamien Laos qui est présent aujourd'hui. Tout mon soutenu, non seulement matériel, mais aussi par leur présence et leur amitié. Présence et amitié si importantes lorsque on est loin de son pays et de sa famille. Enfin, je remercie tous mes frères prêtres qui étaient présents aujourd'hui pour m'avoir encouragé. ຂອບໃຈພີ່ນ້ອງທຸກຄົນ, ຂອບໃຈທຸກໆຄົນທີ່ບໍ່ປະຖິ້ມຄຸນພໍ່ຕັ້ງແຕ່ປີ 2009 ທີ່ຄຸນພໍ່ຮູ້ໄດ້ວ່າຄຸນພໍ່ມາຮອດບ່ອນນີ້ກ່ອນ, ໄດ້ຮ່ວມມິຊາຢູ່ນີ້ກັບພີ່ນ້ອງຢູ່ນີ້. ຂອບໃຈເປັນພິເສດເນາະ, ຂອບໃຈການຈັດຕັ້ງວັດ ພີ່ນ້ອງ Île-de-France, ພີ່ນ້ອງລາວ, ພີ່ນ້ອງຄາໂຕລິກ, ພີ່ນ້ອງຫວຽດ, ພີ່ນ້ອງທຸກສາສະໜາທີ່ໃຫ້ຄວາມສົນໃຈ ສະໜັບສະໜູນ ສົ່ງເສີມການຮຽນຄຸນພໍ່ໃນເວລາ 2-3 ປີສຸດທ້າຍທີ່ຄຸນພໍ່ມີ difficulté ມີຄວາມຫຍຸ້ງຍາກທີ່ບໍ່ງ່າຍເນາະ, ຄຸນພໍ່ກະໄດ້ກຳລັງໃຈ ໄດ້ການຊ່ວຍເຫຼືອສົ່ງເສີມຈາກພີ່ນ້ອງ. ຂອບໃຈຍາແມ່ປະທານສຸນທະລິນເດີ ທີ່ບໍ່ເຄີຍຖິ້ມຄຸນພໍ່, ຮັກແພງຄຸນພໍ່, ເປັນນ້ອງຄົນໜຶ່ງທີ່ຈັ່ງໃດກໍບໍ່ໄດ້ເຄີຍເຫັນຄຸນພໍ່ເນາະ. ຂອບໃຈອາຈານຄຳໄສ ໂອສຸ ມື້ນີ້ເນາະ ເພິ່ນເປັນໝໍພອນໃຫ້ຄຸນພໍ່ພິເສດ, ເຕັກທີ່ເພິ່ນຂຽນນີ້ງາມຫຼາຍ, ຄຸນພໍ່ຄິດວ່າ ຄຸນພໍ່ກໍຊິຮັກສາໄວ້ຢ່າງດີເນາະ. ຂອບໃຈການຈັດຕັ້ງວັດ ຂອບໃຈພີ່ນ້ອງທຸກຄົນທີ່ຮ່ວມກັນໃນໂອກາດນີ້ ພິເສດພວກຄຸນພໍ່ເນາະ ພວກຄຸນພໍ່ເດີ ທີ່ຮ່ວມກັນ ທີ່ມາກຳລັງໃຈຄຸນພໍ່ ແລ້ວກໍຄຸນແມ່ ຄຸນແມ່ແຊບຢູ່ນີ້ ຄຸນແມ່ ໃຈທຸກຄົນ. ຂໍພະເຈົ້າໄດ້ຕອບແທນຄຸນພີ່ນ້ອງເດີ ທຸກຄົນເດີ ຂໍໃຫ້ມີຄວາມສຸກຄວາມຈະເລີນ ຈະເລີນກ້າວໜ້າໃນໜ້າທີ່ການງານ ໃນວຽກໃນງານ ແລ້ວກໍສຸຂະພາບ. ຂໍພະເຈົ້າຜູ້ສັກສິດ ພະເຈົ້າຜູ້ດຽວຫັ້ນແຫຼະ ໃຫ້ຄວາມດີຄວາມງາມ ໄດ້ປະທານພະຄຸນພະພອນ ຕອບແທນພີ່ນ້ອງຮ້ອຍເຖົ້າພັນປະການເດີ ຄວາມສຸກຈະເລີນກາຍແລະໃຈ. ປີ 2016 17 ເຂົ້າມາ ເຮົາອວຍພອນພະເຂົ້າເນາະ ກິນເຂົ້າແລ້ວເນາະ. ຂໍພີ່ນ້ອງມິດໜ້ອຍໜຶ່ງ ເພື່ອຕຽມສວດນຳກັນກ່ອນກິນເຂົ້າ. ການກິນເຂົ້ານີ້ກໍ ເຮົາກໍໄດ້ກິນນຳກັນແລ້ວພາກເຂົ້າໜຶ່ງ ແລະ ພາກເຂົ້າທີສອງນີ້ເຮົາກໍໄດ້ມາຮ່ວມກັນອີກ ເພື່ອຄວາມສາມັກຄີ ເພື່ອຄວາມຮັກຄວາມແພງຂອງເຮົາ ບໍ່ວ່າທາງຄຣິສຕະຊົນ ບໍ່ວ່າທາງພຸດທະຊົນ ແລະ ທຸກໆຄົນທີ່ມີຄວາມເຊື່ອໃນສາສະໜາອື່ນ ທີ່ມາມີສະແດງຄວາມຮັກຄວາມແພງໃນມື້ນີ້ ຂໍຂອບໃຈ ຂໍມີດໜຶ່ງລະ. ຂໍໂທດເນາະ ເມື່ອກີ້ນີ້ລືມອີ່ຫຼີ ວ່າຄຸນພໍ່ນີ້ແມ່ນໃຜ ລາງຄົນກໍບໍ່ຮູ້ຈັກເນາະ. ເວົ້າແຕ່ຕົ້ນບໍ່ຮູ້ຈັກ ຄຸນພໍ່ເປັນແພດເນາະ ຄຸນພໍ່ຊື່ວ່າຄຸນພໍ່ສຸພາພອນ ດວງຈັນໃສ. ຄຸນພໍ່ເປັນພະສົງມິດຊັງທ່າແຂກ ສະຫວັນນະເຂດ ຖືກແຕ່ງຕັ້ງເນາະ ບວດຕັ້ງແຕ່ປີ 2006 ຈົນຮອດປີ 2016 ນີ້ ຄຸນພໍ່ບວດໄດ້ 10 ປີພໍດີ ໄດ້ 10 ປີທີ່ບວດຄຸນພໍ່. ກະຄຸນພໍ່ຖືກແຕ່ງຕັ້ງກັບເມືອຢູ່ເມືອງລາວ ກະຊິຢູ່ບ້ານເນນເດີ ໂຮຊິມິແນ ກາງໂຮຊິມິແນຢູ່ທ່າແຂກ ກະເຮັດວຽກສອນເນນຊ່ອຍບ້ານເນນໃຫຍ່ ພວກທາງເມືອງລາວທີ່ມາ ທີ່ເພິ່ນສົ່ງບວດຊາຍໜຸ່ມຫັ້ນແຫຼະ ມາຮຽນອົບຮົມເປັນພະສົງຫັ້ນແຫຼະ ກະຊິມາຊ່ອຍພວກນ້ອງໜຸ່ມ ແລ້ວກະວຽກວັດກະຍັງບໍ່ຮູ້ຈັກວ່າຊິຢູ່ໃສ ແຕ່ວ່າພີ່ນ້ອງເນາະ ຍິນດີຕ້ອນຮັບທຸກຄົນເດີ ກໍຊິໄປຮ່ວມ ໄປສົນໃຈ ຢາກໄປເບິ່ງວຽກງານຄຸນພໍ່ ຢາກໄປຢາມຄຸນພໍ່ ຍິນດີຕ້ອນຮັບ. ຄັນວ່າຄືຄຸນພໍ່ເປັນລູກເປັນຫຼານ ເປັນນ້ອງເປັນໜຸ່ງເດີ ກໍສະແດງຄວາມຮັກຄວາມແພງຂອງບຸນຄຸນພີ່ນ້ອງທຸກຄົນທີ່ໄດ້ເຮັດໄດ້ກະທຳຄຸນພໍ່ຕະຫຼອດມາ ກະກໍບໍ່ເຄີຍລືມເນາະ ຍິນດີຕ້ອນຮັບພີ່ນ້ອງທຸກຄົນ. ຂໍໃຫ້ພະເຈົ້າອວຍພອນພວກເຮົາທຸກຄົນເນາະ. ພະນາມພະບິດາ ແລະ ພະບຸດ ແລະ ພະຈິດສາ ຮ່ວມຮັບອາຫານອັນດຽວກັນ ສຳພັນໃນໂລຫິດອັນດຽວ ພວກເຮົາຈົ່ງກົມກຽວສາມັກຄີ ຮ່ວມດວງໃຈໃນໄມຕີຈິດ ຮ່ວມຊີວິດໃນພະອົງເຈົ້າ. ອວຍພອນແກ່ພວກເຈົ້າ ພອນພາເຂົ້າພວກເຮົາ ຂໍພະເຈົ້າປະທານສຸຂະພາບ ປະທານເຫື່ອແຮງໃຫ້ແກ່ພວກເຮົາ ພິເສດໃຫ້ແກ່ພີ່ນ້ອງທຸກຄົນທີ່ຕຽມພາເຂົ້າສຳລັບພວກເຮົາມື້ນີ້. ຂໍພະເຈົ້າປະທານພອນ ແລະ ສັນຕິສຸກໃຫ້ແກ່ພີ່ນ້ອງທຸກຄົນ ແລະ ຂໍພາເຂົ້ານີ້ສ້າງຄວາມຮັກແພງສາມັກຄີລະຫວ່າງພວກເຮົາ ແລະ ຂໍພະເຈົ້າປະທານເຂົ້າປາອາຫານໃຫ້ແກ່ທຸກຄົນທີ່ຫິວອຶດຢາກ. ເດຊະພະນາມພະບິດາ ພະບຸດ ແລະ ພະຈິດ. ອາເມນ. ບອນອາເປຕິ ເຊີນແຊບທຸກຄົນ ເຊີນແຊບ ເຊີນແຊບ.